ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂລ ສີຍາ ອັດຕະນາຫິ ສຸທະເນນະ ນາຖັງ ລະພະຕິ ທຸນລະພັງ. ແປວ່າ ຕົນແລເປັນທີ່ເພິ່ງແຫ່ງຕົນ, ຄົນອື່ນໃຜແດ່ຈະເປັນທີ່ເພິ່ງໄດ້? ກໍບຸກຄົນມີຕົນຝຶກຝົນດີແລ້ວ ຍ່ອມໄດ້ທີ່ເພິ່ງທີ່ໄດ້ຍາກ. ທີ່ເພິ່ງມີສາມປະເພດຄື ໜຶ່ງ ທີ່ເພິ່ງທົ່ວໄປ ໄດ້ແກ່ບຸກຄົນ ຫຼື ສິ່ງຂອງທັງຫຼາຍເທິງໂລກໃບນີ້ ທີ່ເຮົາພໍຈະເພິ່ງພາອາໄສໄດ້ ເຊັ່ນ ພໍ່ແມ່ ບຸດທິຕາ ເພື່ອນ ເຮືອນຊານບ້ານຊ່ອງ ຊັບສິນ ເປັນຕົ້ນ, ເຊິ່ງເປັນທີ່ເພິ່ງທີ່ບໍ່ແນ່ນອນ, ເພິ່ງໄດ້ພຽງຊົ່ວຄັ້ງຊົ່ວຄາວເທົ່ານັ້ນ. ສອງ ທີ່ເພິ່ງຄືບຸນກຸສົນ ໄດ້ແກ່ບຸນທີ່ເກີດຈາກການໃຫ້ທານ, ຮັກສາສິນ, ການຈະເລີນພາວະນາ, ເຊິ່ງສາມາດເປັນທີ່ເພິ່ງໃຫ້ເຮົາໄດ້ທັງໃນພົບນີ້ ແລະ ພົບໜ້າ, ແຕ່ກໍຕ້ອງໝັ່ນສ້າງຢູ່ຕະຫຼອດ. ບໍ່ດັ່ງນັ້ນແລ້ວ ທີ່ເພິ່ງຄືບຸນກຸສົນນີ້ກໍສາມາດໝົດສິ້ນໄປໄດ້ເຊັ່ນດຽວກັນ. ຂໍ້ສາມ ທີ່ເພິ່ງຄືພະນິບພານ ເປັນທີ່ເພິ່ງສູງສຸດໃນພະພຸດທະສາສະໜາ, ເພາະເປັນສິ່ງດຽວທີ່ເຮົາພົ້ນທຸກໄດ້ຢ່າງແທ້ຈິງ. ເຊິ່ງຄຳວ່າທີ່ເພິ່ງທີ່ໄດ້ຍາກ ກໍໝາຍເອົາທີ່ເພິ່ງຄືພະນິບພານນີ້ເອງ. ຄຳວ່າຕົນ ຄືຕົວເຮົານີ້ແບ່ງອອກເປັນສອງສ່ວນ ຄືກາຍກັບໃຈ ປະກອບກັນເຂົ້າຈຶ່ງກາຍເປັນຕົວເຮົາ ທີ່ສາມາດເຮັດ ເວົ້າ ແລະ ຄິດສິ່ງຕ່າງໆໄດ້. ໃນກາຍກັບໃຈສອງສ່ວນນີ້ ໃຈເປັນໃຫຍ່ ເພາະໃຈເປັນສ່ວນທີ່ຮູ້ສຶກນຶກຄິດ ແລ້ວຄ່ອຍສັ່ງກາຍໃຫ້ທຳສິ່ງຕ່າງໆ. ສ່ວນກາຍນັ້ນມີໜ້າທີ່ເຮັດທຸກຢ່າງຕາມທີ່ໃຈສັ່ງການມາອີກທີ. ກາຍຈະທຳສິ່ງທີ່ດີຫຼືບໍ່ດີນັ້ນ ຍ່ອມຂຶ້ນຢູ່ທີ່ວ່າໃຈຈະສັ່ງໃຫ້ເຮັດສິ່ງທີ່ດີຫຼືບໍ່ດີ. ຖ້າໃຈສັ່ງສິ່ງທີ່ດີ ກາຍກໍທຳສິ່ງທີ່ດີ, ແຕ່ຖ້າໃຈສັ່ງໃຫ້ທຳສິ່ງທີ່ບໍ່ດີ ກາຍກໍທຳສິ່ງທີ່ບໍ່ດີ. ດ້ວຍເຫດນີ້ເອງ ເຮົາຈຶ່ງຈຳເປັນຕ້ອງຝຶກຕົວເຮົາເອງໃຫ້ດີ. ຊຶ່ງຄຳວ່າຝຶກຕົວເຮົານີ້ກໍໝາຍເຖິງການຝຶກຈິດ, ໄດ້ແກ່ການຝຶກໃຫ້ຈິດຂອງເຮົານັ້ນຕັ້ງໝັ້ນຢູ່ໃນຄຸນງາມຄວາມດີ, ບໍ່ໃຫ້ຕົກຢູ່ໃນອຳນາດຂອງຄວາມຊົ່ວທັງຫຼາຍ. ເຮົາຄວນຝຶກຈິດຂອງເຮົາສາມດ້ານຕາມແນວທາງແຫ່ງ ບຸນກິລິຍາວັດຖຸສາມຄື ໜຶ່ງ ຝຶກຈິດໃຫ້ຕັ້ງໝັ້ນຢູ່ໃນທານ ໄດ້ແກ່ການຝຶກຈິດໃຫ້ມີຄວາມເອື້ອເຟື້ອເຜື່ອແຜ່ ບໍ່ຂີ້ຕະໜີ່ໜຽວ ມີນ້ຳໃຈຍິນດີໃນການສະຫຼະໃຫ້ປັນສິ່ງຂອງ ມັກຊ່ອຍເຫຼືອຜູ້ຕົກທຸກໄດ້ຍາກ ມີໃຈພັກໃຝ່ໃນການບຳເພັນທານບາລະມີ ໝັ່ນຖວາຍທານແດ່ພະສົງຜູ້ເປັນເນື້ອນາບຸນຂອງໂລກ. ບຸນທີ່ເກີດຈາກການບຳເພັນທານບາລະມີນີ້ແຫຼະ ຈະເປັນທີ່ເພິ່ງສຳລັບອັນດັບແລກຂອງເຮົາ. ການຝຶກນີ້ກໍຄືການບຳເພັນທານາໄມບຸນກິລິຍາວັດຖຸນັ້ນເອງ. ສອງ ຝຶກຈິດໃຫ້ຕັ້ງໝັ້ນຢູ່ໃນສິນ ໄດ້ແກ່ການຮັກສາສິນ ບໍ່ດ່າງພ້ອຍ ບໍ່ໃຫ້ຂາດຕົກບົກຜ່ອງ. ຄາລະວາດຢ່າງເຮົາທ່ານທັງຫຼາຍນີ້ ຢ່າງໜ້ອຍກໍຄວນຮັກສາສິນຫ້າຂໍ້ໃຫ້ສົມບູນ. ສິນເປັນສິ່ງທີ່ທຳໃຫ້ມະນຸດຄົງຄວາມເປັນມະນຸດເອົາໄວ້ໄດ້, ເພາະສິນນັ້ນທ່ານຈັດວ່າເປັນມະນຸດສະທຳ ຄືທຳທີ່ທຳໃຫ້ເປັນມະນຸດ ຫຼື ທຳທີ່ເປັນດັດຊະນີຊີວິດຄວາມເປັນມະນຸດ. ຖ້າສິນຂາດໜຶ່ງຂໍ້ ຄວາມເປັນມະນຸດກໍລົດລົງ 20%. ຖ້າສິນຂາດສອງຂໍ້ ຄວາມເປັນມະນຸດກໍລົດ 40%. ຖ້າສິນຂາດທັງຫ້າຂໍ້ ກໍໄດ້ຊື່ວ່າເປັນມະນຸດເພາະຮ່າງກາຍເທົ່ານັ້ນ, ແຕ່ຈິດໃຈບໍ່ເຫຼືອຄວາມເປັນມະນຸດຢູ່. ດັ່ງນັ້ນ ສິນຫ້າຈຶ່ງເປັນສິ່ງທີ່ສຳຄັນຫຼາຍສຳລັບຄວາມເປັນມະນຸດ. ບຸນທີ່ເກີດຈາກການຮັກສາສິນຄົບຖ້ວນສົມບູນ ຈະເປັນທີ່ເພິ່ງຂອງເຮົາອີກຢ່າງໜຶ່ງ, ເຊິ່ງເປັນທີ່ເພິ່ງທີ່ຢູ່ໃນລະດັບສູງກວ່າທານ. ແລະ ແນ່ນອນວ່າບໍ່ມີໃຜສັກຄົນໜຶ່ງທີ່ຈະຮັກສາສິນແທນເຮົາໄດ້. ເລື່ອງສິນນີ້ເປັນເລື່ອງສະເພາະຕົວ, ເພາະເຮົາສາມາດ ເພາະເຮົາເອງ ເຮົາຈຶ່ງໄດ້ເອງ. ການຝຶກນີ້ກໍຄືການບຳເພັນສິນລະໄມບຸນກິລິຍາວັດຖຸນັ້ນເອງ. ສາມ ຝຶກຈິດໃຫ້ຕັ້ງໝັ້ນໃນພາວະນາ ໝາຍເຖິງການຝຶກຕົນເອງໃຫ້ເປັນຜູ້ມີຈິດໃຈພັກໃຝ່ໃນການຈະເລີນພາວະນາ, ເຊິ່ງໝາຍເຖິງການຈະເລີນກຳມະຖານ ທັງສະມະນະກຳມະຖານ, ສະມະຖະກຳມະຖານ ແລະ ວິປັດສະນາກຳມະຖານ. ການຈະເລີນພາວະນານີ້ຖືເປັນບຸນສູງສຸດໃນພະພຸດທະສາສະໜາ, ເພາະເປັນບຸນພຽງຊະນິດດຽວທີ່ຈະທຳໃຫ້ເຮົາພົ້ນຈາກທຸກໄດ້ຢ່າງຖາວອນ ແລະ ບຸນທີ່ເກີດຈາກການຈະເລີນພາວະນານີ້ແຫຼະ ເປັນທີ່ເພິ່ງອັນສູງສຸດທີ່ເຮົາຈະເພິ່ງໄດ້, ແຕ່ກໍຕ້ອງຈະເລີນພາວະນາໃຫ້ເຖິງເຊິ່ງພະນິບພານ ຈຶ່ງຈະໄດ້ຊື່ວ່າເຖິງທີ່ເພິ່ງອັນສູງສຸດຢ່າງແທ້ຈິງ ແລະ ທີ່ເພິ່ງຄືພະນິບພານນີ້ເອງ ທີ່ທ່ານ ຮຽກວ່າທີ່ເພິ່ງທີ່ໄດ້ຍາກໃນພຸດທະສາສະໜາ. ສຸພາສິດບົດນີ້ ການຝຶກນີ້ກໍຄືການບຳເພັນພາວະນາໄມບຸນກິລິຍາວັດຖຸນັ້ນເອງ. ເມື່ອຮູ້ດັ່ງນີ້ແລ້ວ, ພວກເຮົາເຫຼົ່າພຸດທະສາວົກ ຄວນເລັ່ງຂົນຂວາຍສ້າງທີ່ເພິ່ງໃຫ້ຕົວເອງ, ທັງທີ່ເພິ່ງລະດັບຕ່ຳ, ລະດັບກາງ ແລະ ລະດັບສູງ, ດັ່ງທີ່ກ່າວມາ. ຢ່າມົວໄປເສຍເວລາກັບເລື່ອງບໍ່ເປັນເລື່ອງ. ຢ່າໃຊ້ເວລາໃຫ້ໝົດໄປກັບເລື່ອງເຫຼວໄຫຼໄຮ້ສາລະ. ຄວນເລັ່ງສ້າງທີ່ເພິ່ງອັນປະເສີດໃຫ້ຕົນເອງ. ຢ່າປ່ອຍໃຫ້ຕົນເອງຕ້ອງກາຍເປັນຄົນໄຮ້ທີ່ເພິ່ງອະນາຖາ, ເພາະບໍ່ມີໃຜເລີຍສັກຄົນ ເທິງໂລກໜ່ວຍນີ້ທີ່ຈະສາມາດເປັນທີ່ເພິ່ງໃຫ້ຄົນອື່ນໄດ້ຢ່າງແທ້ຈິງ. ທຸກໆຄົນຕ່າງຕ້ອງເພິ່ງຕົນເອງທັງສິ້ນ, ຄືເພິ່ງຕົນເອງໃນການສ້າງທີ່ເພິ່ງອັນປະເສີດຄືພະນິບພານ, ເຊິ່ງເປັນທີ່ເພິ່ງທີ່ໄດ້ຍາກຍິ່ງນັກ. ຂໍຈະເລີນໃນທຳ.